ໂອເຄ ພີ່ນ້ອງເນາະ ມື້ນີ້ກໍພາມາຫາສາວໂສດອີກຜູ້ໜຶ່ງ ພີ່ນ້ອງເອີຍ. ນີ້ເດ້ ນ້ອງແຕ ພີ່ນ້ອງ ຊາຍເດີມ ຊາຍເດີມ ບໍ່ເຄີຍມີຜົວ ແມ່ນບໍ່ ບໍ່ບອດ? ຮະ ເອົາກ້ອງໃຜລະງາມບໍ່? ເອົ້າ ເອົ້າ ຜູ້ບ່າວໂທມາລະ. ເອົາຂຶ້ນມາຕິນະ. ອ້າວ ໂອເຄເນາະ ໂອເຄ ໂອເຄ ຂ້ອຍໂອເຄແລ້ວ. ເປັນຈັ່ງໃດ ອັນເລັບຄືຫາຍໄປສາມເລັບນະ? ປັດ ຮະ ສີ່ເລັບຜູ້ໃດອ້າຍເອີຍ ຫາຍໄປໃດ? ໄປລົກ ໄປເຮັດວຽກເນາະ ລົກກາມື້ ໄປລົກກາ. ຊ່າງເວົ້າແທ້ເນາະບັດນີ້ ໄປລົກກາມື້ໃດນະ? ລົກມື້ນີ້ແລ້ວ. ຂະຫຍັນອີ່ຫຼີເນາະ ສຸດຍອດອີ່ຫຼີ. ຢ້ຽມ ຢ້ຽມ ຢ້ຽມ. ຫົວຫຍັງນະ ຊິຖາມຕໍ່ບັດຫົວບັດນີ້. ຖາມ ຖາມ ຕົວນີ້ດຳ ຕົວນີ້ຂາວເນາະ. ໄດ້ຈັກມັດມານີ້? ໂອ້ຍ ກາມັນລົກຍາກ ກາມັນລົກຍາກ. ແມ່ນ ເພາະວ່າມັນເປັນກ້າເຂົ້າເຈົ້າແລ້ວມັນອ່ອນເດ້. ເຈົ້າລະມາບໍ່? ເປັນຫຍັງຄືອາລົມດີແທ້ມື້ນີ້ ເປັນພິເສດ ມີເລື່ອງໃດອັນນີ້ເນາະ? ບໍ່ມີ ໂອ້ຍ ມີແນວໃນໃຈຢູ່ບໍ່ນໍອັນນີ້? ສົງໄສເດ້ ບໍ່ບອດ. ສົງໄສເລື່ອງໃດ? ບໍ່ທຽມບອກບໍ່? ແບບວ່າອາລົມດີເປັນພິເສດຫັ້ນນະ ຫຼືວ່າມີຄົນໂທຫາ ມີຄົນໃນໃຈຢູ່ແລ້ວ? ບໍ່ ບໍ່ມີ ບໍ່ມີ ໂອ້ຍ ຄືອາລົມດີຊະ ວານນີ້ຍັງເສົ້າຢູ່ເດ້ນີ້. ປາດໂທ້ ວ່າພື້ນມື້ວານນີ້ກໍເນາະ ອາລົມແບບເສົ້າກໍວ່າ ມື້ນີ້ນ້ອງແຕເສົ້າດີວ່າ ມື້ນີ້ບັດອາລົມດີກໍວ່າ ມື້ນີ້ນ້ອງແຕອາລົມດີອີ່ຫຼີວ່າ. ກໍໃຫ້ຖາມແດ່ເນາະ. ແມ່ນ ເຫັນແຕ່ລະມື້ອາລົມມັນຕ່າງເກົ່າຫັ້ນນະ. ເຂົາບໍ່ໄດ້ເປັນຫຍັງ ກໍທຳມະຊາດ. ນຶກວ່າມີຂ່າວດີໃກ້ໆເນາະ. ເອົ້າ ເອົ້າ ສາວນ້ອຍມາແຕ່ໃສ? ໝູ່ເຈົ້າບໍ່ນີ້? ມາ ຮະ ໄປແລ້ວ ນີ້ ໝູ່ເຈົ້າບໍ່? ບໍ່ ລຸ້ນນ້ອງ ລຸ້ນນ້ອງ. ແມ່ນ ລຸ້ນເຂົາ. ສະບາຍດີເດີນ້ອງຫຼ້າ. ສະບາຍດີ. ໂອ້ ພາກັນກິນໂອລ້ຽງບໍ່ນີ້ ຫຼືເປັບຊີ? ເປັບຊີ. ເປັບຊີ. ໂອ້ ເປັນຕາແຊບ. ຊາມະນາວ ຊາມະນາວ. ຄືແບບມັນ ຮ້ອນບໍ່? ແມ່ນ ມັນຮ້ອນ. ຝົນຄືຊິຕົກກໍຮ້ອນບັດນີ້. ເອົ້າ ຕອນນັ້ນຝົນຍັງບໍ່ໄດ້ຕົກເນາະ. ອາກາດບໍ່ປານໃດເດ້ເນາະ. ຊ່າງເປັນແທ້ອັນນີ້ເນາະ. ແມ່ນ. ຈຳພໍ ເອົ້າ ເອີ ຢ່າປາກນະ ໂອ້ຍ ເນາະ. ໂອ້ຍ ມັນບໍ່ແມ່ນເລື່ອງນັ້ນ. ໂອ້ ຖືວ່າດີໃຈບໍ່ ເຫັນຊຸມອ້າຍເຂົ້າມາຫຼິ້ນນຳນີ້? ກະດີໃຈເນາະ. ເອົາ ໃຄຢູ່ຊະ ບໍ່ ຄືວ່າຊິໃຫ້ເຮົາໜ້າບູດໃສ່ບໍ່? ແບບນັ້ນກະໄດ້ໃດ. ເອົາແບບນັ້ນບໍ່? ເອີ ເອົາແບບນັ້ນກະໄດ້. ກະບໍ່ວ່າດອກເນາະ ມັນກະບໍ່ຄັກປານໃດແລ້ວເນາະ ພໍ່ລູກແພດ. ແມ່ນ ມີໃຜແດ່ເຂົ້າມາມື້ນີ້? ບ່າວລາວ ບ່າວໂອລິ ແລ້ວກະຕູ້ວຽງ. ລາວໃສ? ໂອ້ຍ ຈັກເຮົາຊິເອີ້ນລາວແນວໃດແຫຼະ. ລາວພາເພີນ ຫຼືວ່າລາວສະເຕີຣິໂອເນາະ. ແມ່ນ ລາວພາເພີນ ໃຜລາວພາເພີນບັດນີ້? ຫັ້ນ ລາວພາເພີນ. ເດ້ ບ້ານລາວຢູ່ໃນນີ້. ບ້ານທາງໃດ? ເອີ ທາງນີ້ ບ້ານນິຄົມນີ້ເດ້. ເອີ ເອີ ນັ້ນແຫຼະ. ເອີ ຢູ່ເນາະ ເດັກໆເອີ້ນບ່າວລາວ ບ່າວລາວ ລາວພາເພີນ ຄັນຜູ້ນີ້ນະ ລາວພາເພີນ. ອັນນີ້ລະພໍ່ລູກແພດ. ຊື່ຊ່ອງເພິ່ນນະ ເຂົ້າເບິ່ງເດີນ້ອງໆເດີ. ໂອ້ຍ ອາຍຕົວເອງ ບໍ່ຕ້ອງເຂົ້າເນາະ ເຂົ້າເບິ່ງກົດໄລແລ້ວກໍປະໄວ້. ບໍ່ ເຮົາບໍ່ໄດ້ເຂົ້າກ້ອງນຳລາວ. ບໍ່ໄດ້ເຂົ້າໃນເສື້ອອ້າຍຫັ້ນເດ້. ເດ້ໆໆ ວິນອີກແລ້ວ ຫັ້ນເດ້ເນາະ. ແມ່ນ. ໂອ້ ຊ່າງເປັນອີ່ຫຼີເນາະ. ມີແຕ່ຊ່າງເປັນ ຈັກເປັນຫຍັງ. ເອີ ຝົນຕົກແລ້ວ ເມືອ. ຢູ່ກັບເຈົ້າຕະຫຼອດບໍ່ ຄົນນ້ອຍແຮງໄງ? ແມ່ນ ເອີ ຕິກໄປຄູ່ເຄື່ອງເອື້ອຍແຫຼະ ໄປໆໆ. ຄົນນ້ອຍແຮງ ເພິ່ນບໍ່ຢາກປາກນຳໂລດໄດ໋ ເພິ່ນຢ້ານແຮງ. ຝົນຊິຕົກແລ້ວນີ້. ເພິ່ນຢ້ານເຈົ້າຮ້າຍເນາະ. ບໍ່ ຂ້ອຍບໍ່ເຄີຍຮ້າຍເດັກນ້ອຍໄດ໋. ສຽງດັງເດ້. ໂອ້ ເຄີຍຮ້າຍ. ໂດຍ ສຽງດັງ ເດັກນ້ອຍມັນຢ້ານໄດ໋. ເດ້ພີ່ນ້ອງເອີຍ. ເນາະ. ຖາມນ້ອງແດ່ ຖາມນ້ອງແດ່. ໂຕ ຄືໄດ້ ປາດຕົກຄືຈີ້. ເອົ້າ ໄມຂ້ອຍບໍ່ມີ ກໍເອົາເຂົ້າໃກ້ເດ້. ຕົກໃຈ ໂອ້ຍ ເຮົາວ່າ ບໍ່ດອກ. ຈີ້ ຈີ້ ອາຍກ້ອງເດ້ ຈີ້ກັນ ອາຍຊິໄດ້ ຈີ້ ຂ້ອຍກໍເປີດອັນແຟມເລດຢູ່ສູງເນາະ. ແມ່ນ ເລນວາຍ. ແມ່ນ ເປີດເລນວາຍ ເທົ່າໃດຫາເຈົ້າວ່າຫາ. ເປັນໃດຄືວ່າໄດ້ຍິນຂ່າວວ່າມື້ວານນີ້ພາຕູ້ກ້ອນໄປຂໍເມຍວ່າຫັ້ນນະ ວ່າ ເອົາເລື່ອງແລ້ວ ເອົາເລື່ອງແລ້ວ. ເຈົ້າກໍຕິດຕາມຂ່າວບໍ່? ຮະ? ເຈົ້າເສຍດາຍລາວບໍ່? ບໍ່ເນາະ ກະຍິນດີນຳຫັ້ນນະ ບໍ່ແມ່ນວ່າເສຍດາຍ ຫຼືແບບ ກະເບິ່ງຄລິບເຈົ້າຢູ່ເດ້ວ່າພາຕູ້ກ້ອນໄປຂໍເມຍເປັນແນວໃດ? ເປັນແນວໃດພໍ່ລູກແພດ? ກະຢາກ ແຫ້ວຄືເກົ່າ. ບໍ່ມີຜູ້ມັກລາວບໍ່? ແບບວ່າ ຕອບຂ້ອຍຕົງໆໂລດນະ. ແມ່ນ. ແລ້ວນ້ອງກະແຕເດ້ ເຈົ້າຊິມັກລາວຢູ່ບໍ່ຊະ? ລາວຢາກມາຫຼິ້ນນຳນ້ອງກະແຕໄດ໋. ເອົາແລ້ວ ແລ້ວ. ເອົາ ເວົ້າໃນຄລິບເລີຍ ອະນຸຍາດຫຼືບໍ່ອະນຸຍາດກໍໄດ້ ເອົາ ໃຫ້ພາມາຫຼືບໍ່ໃຫ້ພາມາ? ເວົ້າ ບໍ່ເວົ້ານະ ຄລິບນີ້ຈັກໜ່ອຍມັນຊິດັງອີກ. ດັງໂລດ. ບໍ່ ບໍ່ເວົ້າ ຫຼືເຈົ້າຢາກໃຫ້ພາມາບໍ່ຊະ? ເວົ້າຢູ່ບໍ່ເວົ້ານະ ໂອ້ຍເນາະ ອັນນີ້ກໍ ອ່ະ ສະຫຼຸບແລ້ວກໍນ້ອງແຕຕັດສິນໃຈຍັງບໍ່ໄດ້ ຍັງບໍ່ໄດ້. ໂອ້ຍ ມັນຍັງໄວຢູ່ເນາະ ວ່າຫຍັງກໍ ໂດຍ ເຮົາຕ້ອງທຳໃຈເດ້. ບໍ່ພາເອົາຜູ້ບ່າວມາໃກ້ດີກວ່າເນາະ. ນ້ອງແຕນີ້ເປັນຄົນທີ່ ຈັກໜ່ອຍສາຍ ຈັກໜ່ອຍສາຍ ຍອດຢ້ຽມອີ່ຫຼີ. ຖືວ່າສຸດຍອດ ຝົນຕົກເນາະ ບັດນີ້ເນາະ ຝົນຕົກແລ້ວເນາະ ບັນຍາກາດຝົນຕົກ ບ່າວບອດ ຖືວ່ານ້ອງແຕຍັງບໍ່ພ້ອມທີ່ຈະເປີດໃຈ ແມ່ນ ບໍ່ພ້ອມທີ່ມີໃຜ. ແມ່ນ ແຕ່ກະກ່ອນນີ້ຍັງຂໍພິຈາລະນາເບິ່ງກ່ອນ. ໂອ້ຍ ຫຍອກໆໆ ໆ ປ່ຽນເລື່ອງເປັນແນວໃດເນາະ? ປ່ຽນເລື່ອງໄປໃສນະ? ປ່ຽນເລື່ອງແບບບໍ່ເວົ້າເລື່ອງນີ້ນະ ເພາະວ່າເຮົາຖາມເນາະ ຖາມກັນຍ້ອນວ່າ ເບິ່ງຊະ ຊິປ່ຽນເລື່ອງນີ້ຊະ. ວ່າ ກິນເຂົ້າກັບຫຍັງມື້ນີ້? ຮະ? ກິນເຂົ້າກັບຫຍັງ? ກິນເຂົ້າກັບ ບໍ່ໄດ້ກິນເຂົ້າທ່ຽງ. ເອົາແລ້ວ ວ່າແລ້ວ ຖ້າກິນເຂົ້າປຽກເດ້ ຖ້າກິນເຂົ້າປຽກ. ຖ້າກິນນຳພໍ່ລູກແພດບໍ່? ແມ່ນ. ເອົາແລ້ວ ເອົາເລື່ອງແລ້ວບາດນີ້ ເວລາ 4 ໂມງແລງຍັງຖ້າກິນເຂົ້າທ່ຽງນຳພໍ່ແພດບາດນີ້. ບໍ່ແມ່ນແລ້ວນັ້ນນີ້ເນາະ. ມັນບໍ່ແມ່ນແລ້ວເດີນີ້. ໂອ້ນາ ກະເລື່ອງຈິງເນາະ ກະເຮົາເວົ້າເລື່ອງຈິງເນາະ. ໂອ້ ພໍ່ນ້ອງແພດລາວຕົວະເປັນ. ລາວຕົວະບໍ່? ລາວຕົວະ ເອົາເລື່ອງແລ້ວ ວ່າລາວຕົວະວ່າຊິມາຫາເຈົ້າບໍ່? ຮະ? ລາວຕົວະວ່າຊິມາຫາເຈົ້າບໍ່? ບໍ່ ລາວເວົ້າວ່າດຽວຊິເຂົ້າໄປນະ. ເອົາເລື່ອງແລ້ວ ພໍ່ລູກແພດຄືຊ່າງຕົວະນ້ອງເພິ່ນອັນນີ້. ນ້ອຍໃຈແລ້ວເນາະ ຫຼືວ່າເນາະ. ແມ່ນ ຄືວ່າອ້າຍຊິເຂົ້າມາເດ້ ກໍບໍ່ໄດ້ໄປໃສເບິດມື້ເດ້. ໂອ້ ຄາຖ້າເພິ່ນ. ແມ່ນບໍ່? ຖ້າເພິ່ນກັບຖ້າບ່າວຫັ້ນແຫຼະ. ຖ້າບ່າວນຳກັນເນາະ. ຖ້າແບບເນາະ ເອົາຢ່າງແບບນີ້ ຢ່າງເຂົ້າມາແລ້ວມັນບໍ່ເຫັນ ບໍ່ພໍເນາະ. ອ່ະ ແມ່ນ ຂອບໃຈນ້ອງແຕທີ່ເອົາໃຈໃສ່ເນາະ. ແມ່ນໆໆໆ ໂອ້ ດີໆໆໆ. ໄດ້ເບິ່ງແລ້ວ ໄດ້ເບິ່ງ. ເອົ້າ ຫົວຫຍັງນະ? ມີຄວາມໃນແລ້ວ. ເບິ່ງຄລິບທຸກຄົນບໍ່? ໂອ້ຍ ມ່ວນນີ້ ມ່ວນ ມ່ວນ. ອຸ້ຍ ເບິ່ງຊ່ອງໃຜນະ? ຊ່ອງໃຜນະ? ຄລິບທຸກຄົນ ຊ່ອງໃຜ? ຊ່ອງພໍ່ລູກແພດເທົ່ານັ້ນກໍມີທຸກຄົນ. ບໍ່ແລ້ວກະໄດ້ໂທຫຼິ້ນນຳນ້ອງກະຕຸກກະຕິກຢູ່ບໍ່? ເພິ່ນໂທມາຢູ່ແຕ່ມື້ວັນທິດ ແລ້ວກໍບໍ່ໄດ້ຮັບສາຍ ແລ້ວກໍເພິ່ນບໍ່ໄດ້ໂທມາ. ຍຸງເຂົ້າຍຸງອອກຢູ່ບັດນີ້. ເພິ່ນໂທມານີ້ແຕ່ບໍ່ໄດ້ຮັບເນາະ ຄາດຳນາຫັ້ນນະ. ອໍ ຄາດຳນາກໍເລີຍບໍ່ໄດ້ຮັບເພິ່ນ ແລ້ວກໍເພິ່ນບໍ່ໄດ້ໂທມາເລີຍ. ຟັງເບິ່ງອີກວັນ ຍັງອີກ 3 ມື້ ເພິ່ນວ່າຊິມາຂໍ ດຽວໂທຫາເດີ. ຊິມາຂໍໃຜ? ຂໍນ້ອງຕຸກ. ເວົ້າຫຍັງກໍໃຫ້ມັນສຸດແດ່ເນາະ ມັນຈັ່ງຊິ FC ເຂົ້າໃຈ. ກໍຢ່າເຂົ້າໃຈຜິດກັນຕິແຫຼະເນາະ ວ່າ ບໍ່ໄດ້ເຂົ້າໃຈຜິດ ຄືນ້ອງ ຢ້ານ FC ເຂົ້າໃຈຜິດ. ນ້ອງຕິກເວົ້າເນາະວ່າ ຜູ້ບ່າວຊິມາຂໍເອື້ອຍແຕເດືອນ 12 ວ່າ ເອົ້າ ແມ່ນບໍ່? ກໍບໍ່ໄດ້ຮູ້ຫຍັງນະ. ສະແດງວ່ານ້ອງຕິກກໍຕົວະເຈົ້າບໍ່ດຽວນີ້ ຫຼືຕົວະຂ້ອຍພ້ອມ? ຕົວະນີ້ນຳ ປັ້ນນະ ປັ້ນກັນ. ຮະ? ໂອ້ຍ ໄປເຮັດຫຍັງແດ່ ຢູ່ແບບເດີ່ນເຮືອນເພິ່ນເປື້ອນໄດ້ບາດນີ້. ເພາະນ້ອງແພດເຂີນເຈົ້າບໍ່? ອຸ້ຍ ຢ່າເວົ້ານັ້ນຕິ ເມຍລາວເບິ່ງຄລິບ. ເວົ້າບໍ່ລະ ແຊວໃສ່ແຕ່ພໍ່ນ້ອງແພດເດ້. ຍິກເຮັດຫຍັງຊານີ້ນະ ບໍ່ເຊື່ອພີ່ນ້ອງ. ອັນນີ້ປິດ ນີ້ເດ້ພີ່ນ້ອງ ພໍ່ນ້ອງແພດເອົາມາປິດເດັ່ນນີ້ເດ້ພີ່ນ້ອງ ໃບບັກຍົມ. ໂອ້ ນຶກວ່າແບບຄຸຍໂທລະສັບໃນ ຂ້ອຍເຫັນໄດ້ໃນຄລິບ. ບໍ່ແມ່ນດອກ. ຢ່າເວົ້ານະ ໂອ້ຍ ເວົ້າບໍ່ລົດ ບ່າວບອດນີ້ກໍເນາະ ຈັກເວົ້າໄປຮອດໃສແລ້ວບາດນີ້. ຫຍອກໆໆໆ ເອົາ ບໍ່ວ່າກັນ ຫຍອກກັນຈົນອັນນັ້ນພີ່ນ້ອງເອີຍເນາະ. ພໍບໍ່ຄຽດ ໃຜຊິເວົ້າຈິງຈັງໃຫ້ມັນຄຽດໄດ້ເນາະ ຊິເວົ້າວ່າ ແມ່ນ ເຈົ້າປາຜົວເຮັດຫຍັງຢູ່ຫັ້ນນີ້ ມັນກໍບໍ່ເປັນ ມັນຄຽດໄດ້ເນາະ. ເຈົ້າເວົ້າກັບຜູ້ນັ້ນບໍ່ ເອົ້າ ເລື່ອງໃຫຍ່ ບໍ່ເປັນໄດ້ເນາະ. ບໍ່ເປັນໄດ໋ ຊິໃຫ້ຂ້ອຍໄປເວົ້າເວລາເຈົ້າກໍຫ້າມຄືກັນແມ່ນບໍ່? ຊ່າງເປັນເນາະ ພໍ່ລູກແພດ. ແມ່ນ ຈະໄດ້ບໍ່ບອດ? ຮະ? ຊ່າງເປັນເລື່ອງໃດ? ຊ່າງເປັນນ້ອງກະແຕນີ້ແຫຼະ. ໂອ້ ເອົາ ເອົາຫະຍະນະ ເອົາຫຍັງ? ກາງຄືນກໍມານອນເບິດສາມບໍ່ ນ້ອງເຈົ້າ? ແມ່ນ ມານອນເບິດສອງເນາະ ແມ່ນ ນອນພີ້. ມື້ວານນີ້ລະບອກເພິ່ນຊື້ເລກ ເພິ່ນບໍ່ຊື້ໄດ໋ ຕູ້ວຽງ ຊື້ເລກຫຍັງ? ເລກຫຍັງນະ? ເອົາເລກໝາເດ້ ອອກຫັ້ນເດ້ ຕູ້ວຽງ. ເພິ່ນວ່າໄປຊື້ເລກງູ ເພິ່ນວ່າງູ ຕູ້ວຽງຫັ້ນໃດ໋. ໃຜນັ້ນລະຂ້ອຍບໍ່ຊື້ເນາະ ເຈົ້າກໍຊື້ ເຈົ້າຊື້ບໍ່? ຮະ? ເຈົ້າຊື້ບໍ່? ກໍຊື້ຢູ່ ຮູລະ 2000 ພໍໄດ້ຟັງ. ເລກຫ້າເນາະ ເມື່ອຄືນ ຊື້ 2000 ກີບ ຄັນມັນອອກເຮົາກໍໄດ້ລະເດ້ ແສນປາຍ. ເອີ ເຈົ້າ ເຮົາບອກເຈົ້າບໍ່ຊື້ ເຈົ້າກໍ ແມ່ນ ເຈົ້າກໍຕ້ອງຊື້ລ້ຽງເຮົາຕິ ເຈົ້າ ເຮົາບອກແລ້ວເຈົ້າບໍ່ຊື້ເດ້. ບອກໃຜນະ? ບອກຕູ້ວຽງບໍ່? ບອກເຈົ້ານຳຫັ້ນແຫຼະ. ເອີຍ ຊ່າງວ່າ ແມ່ນບໍ່? ວ່ານະ ຈັກແລ້ວ ຂ້ອຍບໍ່ຮູ້ເດ້ ຄັນຂ້ອຍຮູ້ ຂ້ອຍກໍອັນນັ້ນແລ້ວ. ເອີຍ ບໍ່ແມ່ນແລ້ວວ່າພໍ່ນ້ອງແພດຕົວະ ແມ່ນຕົວະ ຕົວະ ຕົວະຄັກ ຕົວະ ເອົາ ບອກໂອລິເອີ້ນເຈົ້າໃນນີ້ເດ້. ແມ່ນບໍ່? ມາມື້ນີ້ໂທຫາ ເອີ້ນຕູ້ບອດ ຄືເອີ້ນຕູ້ບອດເນາະ ແລ້ວກໍຕູ້ວຽງ ຄືເອີ້ນແນວນັ້ນເນາະ ບອກ ຮະ ຮູ້ນີ້ຄືເອີ້ນແນວ ມັນເປັນພາສາໃນທີມເນາະ. ແມ່ນ ເພາະວ່າທີມແຕ່ຂ້ອຍນະ ຊິມັກເອີ້ນຕູ້ເອີ້ນກັນຫັ້ນນະ ເພາະວ່າເຄີຍໄປຖ່າຍຄົນເຖົ້າ ແລ້ວເອີ້ນຕູ້ນັ້ນຕູ້ນີ້ ແລ້ວລາມມາຮອດທີມຕົວເອງກໍເອີ້ນຕູ້ຄືກັນແບບນີ້ນະ. ແບບຂ້ອຍເອີ້ນຕູ້ແຕ ບໍ່ແມ່ນ ບໍ່ແມ່ນບໍ່? ບໍ່ເອົາແບບນັ້ນ ບໍ່ໃຫ້ເອີ້ນເນາະ. ແມ່ນ ເອີຍ ເອີ້ນສາວແຕກໍພໍແລ້ວ ເອີ້ນນ້ອງກໍໄດ້. ໂອ້ຍ ນ້ອງແຕນັ້ນແຫຼະຄົນພັນປີລະ. ຜູ້ໃດພັນປີ? ພໍ່ແພດ ເຄິ່ງຮ້ອຍເນາະ. ເອີ ວ່າ ເຄິ່ງຮ້ອຍບາດ ເຈົ້າບໍ່? ເຄິ່ງຮ້ອຍແລ້ວເນາະ. ເຈົ້າບໍ່? ແມ່ນແລ້ວ ອ້າຍເຄິ່ງຮ້ອຍແລ້ວໃດ໋. ເອົ້າ ເຄິ່ງຮ້ອຍກໍບໍ່ໄດ້ແມ່ນ ຄົນບໍ່ໄດ້ເຕັມຮ້ອຍບໍ່ນີ້ເຈົ້ານະ 50 50 ນີ້ ບໍ່ແມ່ນ ອາຍຸເດ້ ຊິເຄິ່ງຮ້ອຍແລ້ວຂ້ອຍວ່າ. ຮອດພຸ້ນ. ອ້າວ ມື້ນີ້ຄືມາເທື່ອລະສອງຄົນ ສອງຄົນ. ອ້າວ ມາເທື່ອລະຫຼາຍແທ້ບໍ່ຊະເນາະ. ແມ່ນ ແຕ່ເກົ່າເດ້ຊະ. ເອີ ເມື່ອວານນີ້ຈັກຄົນກໍ ສີ່ຄົນ ວານນີ້ໄດ໋ ມາສີ່ເລີຍ. ອ້າຍມາສີ່ຄົນ ເວົ້າເປັນຕາຢ້ານແທ້ເນາະ. ແມ່ນ ເອີຍ ເຈົ້ານຳແລ້ວ ພໍ່ລູກແພດນຳເນາະ. ພໍ່ລູກແພດບໍ່ໄດ້ມາເດ້ວານນີ້ ໃດ ວານນີ້ໃດ໋. ເອີ ຂ້ອຍຄວາມຈຳສັ້ນບໍ່ໄດ້ນະ. ໂອ້ຍ ເຈົ້າຢ່າຄິດ ຫຼາຍ ເວົ້າໄປທົ່ວທີບເນາະ. ເອີ ອີຫຍັງກໍກ່ຽວໄປໝົດ ພໍ່ນ້ອງແພດ ພໍ່ນ້ອງແພດ. ແມ່ນ ເມຍລາວເຫັນແລ້ວໜ້ອຍເຂົ້າໃຈຜິດ ລາວຊິມັກເວົ້າໃສ່ແຕ່ພໍ່ນ້ອງແພດ ຫຍອກກັນເນາະ. ແມ່ນ ບັດເມຍລາວມາເຫັນນະ ບໍ່ໄດ້ເຂົ້າວ່າເວົ້າຫຍອກເດ້ນະ. ເອີ ອ່ະ ຖາມເປັນຈິງເປັນຈັງໄດ້ບາດນີ້ເນາະ. ເຂົ້າເລື່ອງບໍ່ບອດ ເຂົ້າເລື່ອງເຂົ້າລາວກ່ອນ. ເຊັດເນາະບາດນີ້ ປະໂທ້ ໝາດຄໍ. ເປັນແນວໃດ? ວ່າ ຄຳພໍ່ລູກແພດພາທຸກຄົນມານີ້ ຊິໃຫ້ມາຢູ່ບໍ່ນີ້? ເວົ້າຢູ່ ບໍ່ເວົ້າເລື່ອງນັ້ນນະ. ໂອ້ຍ ເວົ້າຫຼັງໄມຊະ ເວົ້າຫຼັງໄມເນາະ. ເອົ້າ ກໍຄືຂໍໂທດນຳ FC ຫຼາຍໆຊະເນາະ ແລ້ວກໍຂໍໂທດນຳນ້ອງແຕເດີ. ໂດຍ ບໍ່ເປັນຫຍັງ. ແລ້ວກໍອັນນີ້ກໍ ຫຍອກຫົວກັນມັນມ່ວນ. ແມ່ນໆໆໆ ຖ້າເວົ້າເລື່ອງຕູ້ກ້ອນນີ້ ບໍ່ ຄັນແມ່ນວ່າເວົ້າເລື່ອງຕູ້ກ້ອນເນາະ ແມ່ນວ່າໃຫ້ເພິ່ນມາ ຫຼືແບບທາງນີ້ກໍ ຫຼືແບບຍັງ ເວົ້າງ່າຍໆ ຍັງບໍ່ພ້ອມບໍ່? ຍັງບໍ່ພ້ອມ ກໍແມ່ນຍັງບໍ່ພ້ອມ ກໍຫຼືແບບເຮົາກໍຍັງເລີກກັນຍັງບໍ່ເຫິງນະ ຢ້ານເພິ່ນເວົ້າໃສ່ແນວນີ້ຫັ້ນນະ. ໂດຍ ເຂົ້າໃຈ ເຂົ້າໃຈ ຢ້ານເພິ່ນເບິ່ງຄລິບແລ້ວຢ້ານ ເພາະວ່າເປັນຫຍັງຄືມາຈັ່ງຖາມ ເພາະວ່າຕູ້ກ້ອນເພິ່ນເຫັນຄລິບ ເພິ່ນລະວ່າສາວມາທາງໃດນີ້ ເພິ່ນວ່າເນາະ. ແມ່ນ ເພິ່ນລະຢາກມາ. ແມ່ນ ກໍຮູ້ເນາະວ່າເພິ່ນຢາກມານະ ແຕ່ທາງນີ້ຫຼືແບບກໍຍັງ ບໍ່ຢາກເຫັນໜ້າລາວບໍ່ດຽວນີ້? ບໍ່ ບໍ່ແມ່ນວ່າບໍ່ຢາກເຫັນ. ໂອ້ຍ ເວົ້າກະ ເວົ້າວ່າບໍ່ແມ່ນວ່າບໍ່ຢາກເຫັນເນາະ ກັບຫຼືແບບ ກັບມັນຍັງບໍ່ເຫິງແດ່ຫັ້ນນະ ຢ້ານເກະກະ ໂດຍ ໂດຍ ຢ້ານບໍ່ເຫິງກະຈັກເດືອນໜຶ່ງຊະ ຢ້ານຄົນເວົ້າຫັ້ນນະ. ເປັນເຫດຜົນທີ່ດີ ແມ່ນຄວາມເຈົ້ານ້ອງແຕ ອ້າຍກະຫຍອກຊື່ ໆ. ບໍ່ ກໍບໍ່ເປັນຫຍັງເນາະ ກໍເລີຍແບບ ບໍ່ ຢ້ານ FC ເວົ້າວ່າ ໂອ້ ບໍ່ຢາກເຫັນລາວບໍ່ ແນວນັ້ນແນວນີ້ນະ ມັນບໍ່ແມ່ນ. ຄັນຂ້ອຍຈະເວົ້າໂລດໄດ໋ເນາະ ວ່າຊິເວົ້າວ່າ ໃຜຊິເອົາຮອດຕູ້ກ້ອນໂລດໄດ໋. ໂອ້ຍ ບໍ່ແມ່ນແນວ ເພິ່ນ ໂອ້ຍ ເມຍລາວເປັນຊາວລະໃດ໋. ຄຳປອມເຈົ້າຊິເອົາບໍ່? ເອົາລາວມາແຕ່ງເຈົ້າ. ໂອ້ຍ ສົມມຸດວ່າ ບໍ່ຢາກເວົ້າພື້ນເລີຍເນາະ. ຫັ້ນ ຂ້ອຍບໍ່ເອົາເດ້ຂ້ອຍເນາະ ຄັນສົມມຸດຂ້ອຍເປັນຜູ້ສາວ. ເວົ້າເລື່ອງຈິງນີ້. ເອົ້າ ລາວເອົາໄປແຕ່ງເມຍຄຳປອມເນາະ. ໂອ້ຍ ພໍ່ແພດກໍບໍ່ຮູ້ຄືກັນເດ້ ວ່າຂອງແທ້ຫຼືຂອງປອມ. ອ້າວ ໃນຄລິບອອກທົ່ວໄປ. ເອີ ຢ່າຕົວະຂ້ອຍພໍ່ລູກແພດ. ເຈົ້າຢ້ານລາວເບິ່ງຄລິບບໍ່? ບອກນຳມາໃຫ້ຂ້ອຍນີ້. ບໍ່ ຂ້ອຍບໍ່ໄດ້ຢ້ານ ແຕ່ວ່າຂ້ອຍບໍ່ຢາກເວົ້າໃຫ້ ໃຫ້ເພິ່ນເສຍໃຈ. ເອີ ແບບວ່າໃຜໆເສຍໆຫາຍໆນະ ກໍແລ້ວແຕ່ ເພາະວ່າເຮົາຮູ້ກັນເນາະ. ບໍ່ແມ່ນວ່າຂ້ອຍຮູ້ແທ້ຈິງດອກ ພໍ່ລູກແພດເອີຍ ຂ້ອຍເຫັນໃນຄລິບ. ແມ່ນ ຕາມທີ່ປ້າບຸນໂຮມເພິ່ນເລົ່າເນາະ. ເອີ ອັນນັ້ນແຫຼະ ຂ້ອຍກໍເຫັນໃນຄລິບນະ. ແມ່ນໆໆ. ປັດໂຕ ເອົ້າ ແຕ່ອາລົມດີເປັນພິເສດເນາະ ພິເສດ ຫຼືວ່າອາດຊິເຫັນໜ້າພໍ່ລູກແຝດນີ້ບໍ່? ເອົາແລ້ວ ກ່ຽວມາໃສ່ພໍ່ລູກແຝດອີກແລ້ວພີ່ນ້ອງເອີຍ. ພໍໆ ບໍ່ເວົ້າເລີຍ ຈັ່ງແມ່ນເມຍລາວເຂົ້າໃຈຜິດໄດ໋. ຖາມ ເຈົ້າບໍ່ຊິໄປເຄຍຫັ້ນນະ ຈັງໆ ບໍ່ບອດ. ເຂົ້າເລື່ອງເລີຍ ເຂົ້າເລື່ອງແນວໃດ ຖ່າຍຄູ່ມື້ມັນບໍ່ມີເລື່ອງໃຫ້ເຂົ້າ. ອັນນີ້ກໍເວົ້າຄວາມຈິງເດ້. ແມ່ນ ມັນບໍ່ມີເລື່ອງຊິເຂົ້າແລ້ວເນາະ ນ້ອງລູກແຕ່ ນ້ອງລູກແຕ່ ນ້ອງຫຍັງເກາະ ນ້ອງກະແຕທຳມະດາແລ້ວເນາະ. ແມ່ນ. ໂອ້ ໃສ່ສົ້ງໃໝ່ຍັງບໍ່ໄດ້ຕິດປ້າຍອອກບໍ່ຫະ? ບໍ່ແມ່ນ ບໍ່ທຳມະດາເນາະ. ປ້າຍເກົ່າ ປ້າຍເກົ່າ ເຈົ້າເຫັນເລີຍໆ ປ້າຍໂຕນີ້ນະ ນີ້ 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 ຂ້ອຍຫາກໍເຫັນມື້ນີ້ເດ້ນີ້. ໂອ້ ໂຕມື້ວານນີ້ເຈົ້າກໍທ້ວງເຮົາຢູ່. ຄົນມັກທ້ວງເນາະ. ໂອ້ຍ ໂອ້ຍ ຕາຍ ໄປເຂົ້າຫ້ອງນ້ຳກ່ອນ. ເຈົ້າຊິໄປເຂົ້າຫ້ອງນ້ຳຈັ່ງໃດ ບໍ່ທັນໄດ້ຈົບຄລິບ. ໂອ້ຍ ແປັບດຽວ. ຮະ ເຈົ້າປວດທ້ອງບໍ່? ເອົາ ໂອເຄ ໄປ ນ້ອງໄປເຂົ້າຫ້ອງນ້ຳກ່ອນ ໄປ. ແຕ່ເພິ່ນໄປເຂົ້າຫ້ອງນ້ຳ ຖາມສອງນ້ອຍນີ້ກ່ອນເນາະ ສອງສາວ ສອງສາວ ສາວນ້ອຍ ຊື່ວ່າຈັ່ງໃດນີ້? ຮະ? ຊື່ກີ້. ນ້ອງກີ້ ນ້ອງກີ້. ອາຍຸຈັກປີແລ້ວນ້ອງກີ້? ອາຍຸ 14. 14 ປີ ເປັນທີ່ຮຽບຮ້ອຍແລ້ວ. ແລ້ວອັນນ້ອງກີ້ ກີ້ ມີແຟນແລ້ວບໍ່ນີ້? ຍັງ. ໂສດບໍ່? ນ້ອງນັ້ນເດ້ຊະ ນ້ອງຫຍັງນະ? ລາວອາຍກ້ອງເນາະ. ນ້ອງກີ້ ສະແດງວ່າຜູ້ນີ້ນ້ອງຫອຍກີ້ ຜູ້ນັ້ນນ້ອງຫອຍເດືອ. ອ້າວ ແນວໃດຊັ້ນນະ? ແມ່ນບໍ່? ຫອຍກີ້ຫອຍເດືອ. ແມ່ນ ວ່າດອກ. ອ້າວ ບອດ ເອົາຫອຍເຊີຣີ້ຊະ ເອີ ຈັ່ງດູດີ. ແມ່ນ. ນ້ອງຍັງເຂົ້າໂຮງຮຽນຢູ່ບໍ່ນ້ອງລະ? ອອກແລ້ວ. ອອກເປັນທີ່ຮຽບຮ້ອຍແລ້ວ. ຮຽນຈົບ ມ.8 ບໍ່? ມ.8 ບໍ່ມີ. ເອີ ສະແດງວ່າບໍ່ຮອດຊະເນາະ. ແມ່ນ ຮຽນຈົບ ມ.8 ເວົ້າໄປຢູ່ຫັ້ນເນາະ. ອ້າວ ນຶກວ່າຮຽນກາຍນະ. ໂອ້ ມາເຂົ້າມາກ້ອງນ້ອງລູກແຕ່ ຄົມຢູ່ກ້ອງນັ້ນ. ເອົາ ເຂົ້າເລື່ອງເຂົ້າລາວເລີຍ ພໍ່ລູກແພດ. ເລື່ອງໃດບາດ ເຂົ້າເລື່ອງເຂົ້າລາວອີກແລ້ວ. ເລື່ອງໃດກໍເຂົ້າໂລດ. ອັນນັ້ນຢ່າໄປເຂົ້າທົ່ວທີບ. ແມ່ນບໍ່ບອດ? ເຂົ້າໃຫ້ເປັນການເປັນງານເດີບາດນີ້. ແມ່ນ ເນາະ. ຢາກຖາມຫຍັງຖາມເລີຍ ດຽວຊິໃຫ້ຄຳຕອບ. ໃຫ້ຄຳຕອບມາເລີຍ. ແມ່ນ ແມ່ນວ່າຕອບໄດ້ເດ້ ຕອບບໍ່ໄດ້ກໍເກັບໄວ້ໃນໃຈກ່ອນ. ເນາະ. ເກັບໄປພິຈາລະນາກ່ອນ. ແມ່ນ. ເອົາເລື່ອງຈິງເລີຍບັດນີ້. ເອົາເລື່ອງຈິງເລີຍເນາະ. ເທົ່າໃດໃສ່ແຂ້ວນະ? ຮອດພີ້ແລ້ວບໍ່? ເອົ້າ ໃສ່ແຂ້ວບໍ່? 300,000. ໂອ້ ຖືວ່າມີເຫດຜົນໄດ໋ນີ້ເນາະ. ແມ່ນ. ເທິງລຸ່ມ 300,000. ເທິງລຸ່ມ. ແມ່ນ ທັງເທິງທັງລຸ່ມ 300,000. ເອີ ຖືວ່າອັນນີ້ກະບໍ່ແມ່ນອ້າຍຖາມຫຼິ້ນນະ ເພາະວ່າມີ FC ເພິ່ນຖາມ. ແມ່ນ ຂ້ອຍກໍມີຄອມເມັນຢູ່ໃດ໋. ແມ່ນ ເພາະວ່າເປັນຫຍັງເພິ່ນຈັ່ງຖາມ ເພາະວ່າຢູ່ໄທມັນ 3-4 ໝື່ນບາດຫັ້ນນະ. ຢູ່ພີ້ມັນບໍ່ແພງ. ເພິ່ນກໍເລີຍວ່າ ໂອ້ ນ້ອງແຕຄືວ່າມີເງິນຫຼາຍແທ້ ບໍ່ກັບ ຫັ້ນນະ ຫຼືແບບຢ້ານເພິ່ນຖາມກັນເນາະ ຫຼືແບບເປັນຫຍັງປະຜົວແລ້ວ ເປັນຫຍັງຄືໄປໃສ່ເຫຼັກດັດແຂ້ວດັດຟັນແນວນີ້ນະ ກໍເຄີຍເຫັນຢູ່ຄອມເມັນແບບນີ້ກໍໄດ້. ເຈົ້າກໍອ່ານເນາະ. ແມ່ນ ກໍເບິ່ງຢູ່ແບບ ໂອ້ ເຂົ້າໄປອ່ານຄືກັນ. ນີ້ລະພີ່ນ້ອງ FC ທຸກທ່ານເນາະ. ທຳອິດເລີຍ ຢູ່ໃນຊ່ອງບ່າວຄຳ. ບ່າວຄຳ ອຸທຸມພອນ. ແມ່ນ ນ້ອງກັບບ່າວ ແບບບ່າວຈິດນີ້ແຫຼະ. ບ່າວຈິດ ອຸທຸມພອນ. ແມ່ນ. ໂອ້ ກໍເຄີຍຮູ້ແບບເພິ່ນໄດ້ມາຖ່າຍທຳອິດເລີຍເດ້. ໂອ້ ໂດຍ. ເປັນຫຍັງແບບ ເປັນຫຍັງປະກັນກັບຜົວ ຍັງ ຊະວ່າຍັງບໍ່ໄດ້ປະ ເປັນຫຍັງຄືໄປໃສ່ເຫຼັກ ແລ້ວເປັນຫຍັງຊະຈັ່ງໃສ່ແຂ້ວ? ເພາະວ່າຢາກໃສ່ແຕ່ເຫິງແລ້ວເດ້ ເພາະວ່າເຮົາເຄີຍໃສ່ເດ້ ໂດຍເຮົາເຄີຍໃສ່ແລ້ວ. ນີ້ຄືເຫດຜົນຂອງນ້ອງເພິ່ນເນາະ. ແມ່ນໆ ໄດ້ຟັງຈະໆແລ້ວຈາກປາກເພິ່ນ. ຖືວ່າເຮົາກໍເປັນອິດສະຫຼະແລ້ວ. ຄືຫຼາຍຄົນກໍເນາະ ເປັນຫຍັງນ້ອງແຕຄືແຕ່ງໜ້າແຕ່ງຕາເນາະ ຕອນແບບໄປ ຫຼືແບບໄປນຳພໍ່ຍ່ານັ້ນນີ້ເນາະ ຫຼືແບບ ເພາະວ່າເພິ່ນຄົນມີໜ້າມີຕາເນາະ ແບບເຮົາກໍຕ້ອງແບບໃຫ້ມັນສ່ຳເພິ່ນຫັ້ນນະ. ໂດຍ ຂ້ານ້ອຍ ຕ້ອງໄປນຳ. ແມ່ນແລ້ວເນາະ ຊິເຮັດໜ້າບູດ ຄືແກງບໍ່ໄດ້ອຸ່ນ 3 ປີກໍບໍ່ແມ່ນດອກເນາະ. ແມ່ນ. ນີ້ຄືເຫດຜົນຂອງພໍ່ລູກແຝດ ເອົ້າ ຂອງນ້ອງແຕເນາະ. ຫຼາຍຄົນກໍຄືຊິຫາຍຂ້ອງໃຈແລ້ວລະເນາະ. ແມ່ນ. ທີ່ນ້ອງລູກແຕຕັດແຂ້ວກໍໄດ້ຫັ້ນນະ. ໃສ່ຫົວແຂ້ວ. ແມ່ນ ກໍຄືມັນກໍບໍ່ໄດ້ ຄືບາງຄົນເອົາເປັນຫຍັງມັນແພງ ຄືໃສ່ ມັນກໍບໍ່ໄດ້ແພງ. ມັນຊິແພງຫຍັງ 300,000 ກໍ 500 ບາດໜຶ່ງເນາະ. ແມ່ນ. ຢູ່ໄທ 30,000 ພຸ້ນເດ້. ເນາະ. ແພງອີ່ຫຼີ. ແພງຢູ່ໄທ. ກໍຄືຖາວອນເນາະ. ແມ່ນ. ອັນນີ້ເຮົາຕ້ອງໄດ້ໄປປ່ຽນ ໂດຍປ່ຽນຄູ່ເດືອນ. ໂດຍ ຂະນ້ອຍ. ເພື່ອວ່າເປັນຈັ່ງໃດນ້ອງແຕ ແບບເພື່ອວ່າ ແບບວ່າໃຫ້ແຂ້ວເຮົານີ້ມັນງາມບໍ່ ມັນສະເໝີກັນບໍ່ ຫຼືວ່າຈັ່ງໃດ? ແມ່ນ ແຕ່ກີ້ແຂ້ວມັນບໍ່ໄດ້ເປັນແນວນີ້ ອັນນີ້ມັນລົງແດ່ແລ້ວ. ໂອ້. ໃສ່ທຳອິດມັນເຈັບແລ້ວ ເຮົາໃສ່ບໍ່ແມ່ນໄດ້ 2 ທິດແລ້ວ 2 ທິດແລ້ວ. ອ້າວ. ໃສ່ວັນທີ 11. ພໍ່ລູກແພດຖາມແບບນັ້ນ ຂ້ອຍກໍຢາກມີແນວຖາມພໍ່ລູກແພດ. ອ້າວ. ແລ້ວໜວດພໍ່ລູກແພດຕັດ ຈົ່ງໄວ້ນີ້ ຈົ່ງໄວ້ໃຫ້ມັນງາມບໍ່? ອ້າວ ໂອ້ຍ. ເອົາເບິດແນວຖາມ ຖາມໄປທົ່ວ. ຫຍອກໆໆ ເອົ້າ ຄລິບນີ້ກໍຊິບໍ່ມີຫຍັງຫຼາຍເນາະພີ່ນ້ອງ. ແມ່ນ. ຫຍອກຫຼິ້ນກັນໄປເນາະ. ຫຍອກຫຼິ້ນກັນໄປ ຫົວກັນໄປພີ່ນ້ອງເອີຍເນາະ. ຈົບຄລິບລົງແລ້ວນະ. ຄັນແມ່ນບໍ່ຫຍອກກໍບໍ່ໄດ້ຫົວເດ້. ແມ່ນແລ້ວ ຄັນເຂົ້າມາຖາມ ເຂົ້າມາແບບຖາມບູດໆເນາະ. ເຈົ້າບໍ່ມັກບໍ່? ບໍ່ ບໍ່ແລ້ວ. ຄັນສົມມຸດເຂົ້າມາຂ້ອຍຖາມແຕ່ແນວຄຽດໆນີ້ ມັນກໍບໍ່ຄັກເນາະ. ແມ່ນ. ສົມມຸດຂ້ອຍຖາມ ປ້າ ຜົວເຮັດຫຍັງ ແບບນີ້ເຈົ້າກໍຄຽດແລ້ວເນາະ. ອຸ້ຍ. ນ້ອງຫົວ ຈົນຫົວທາງນີ້ກໍໄດ້ເນາະ. ເອົ້າ ເວົ້າຫຍອກຊື່ໆ ນ້ອງແຕ ໂອເຄເດີ ຈັ່ງໃດກໍໃຫ້ເຈົ້າຢູ່ດີມີແຮງເນາະ. ແມ່ນ ພໍ້ຄົນໃໝ່. ແມ່ນ ຂໍໃຫ້ເຈົ້າ ໄວໆເນາະ. ບໍ່ ໂອ້ຍ ບໍ່ຕ້ອງໄວໆດອກ. ເດີນທາງໄປໃສມາໃສກໍໃຫ້ປອດໄພ. ໂດຍ. ເດີ. ໂດຍ. ໃຫ້ເຈົ້າມີຄວາມສຸກໃນສິ່ງທີ່ເຈົ້າເປັນເນາະ. ແມ່ນ ພ້ອມມື້ໃດກໍຈະບອກດູກ່ອນ. ເອົາກູ. ເອົາ ເວົ້າຫຍອກ ເວົ້າຫຍອກ. ເວົ້າຫຍອກ ເວົ້າຫົວກັນ ພີ່ນ້ອງເອີຍ. ຈົບຄລິບແລ້ວ ຕັ້ງແຕ່ມື້ໜ້າຊິເຂົ້າມາຫຼິ້ນນຳໃໝ່ເດີ. ໂດຍ. ສຳລັບມື້ນີ້ຊິໄດ້ຂໍໂຕກັບເດ້ບາດນີ້ເນາະ. ໂດຍ. ຈັ່ງໃດກໍໄດ້ ບໍ່ໃຫ້ຄຽດໃຫ້ວ່າກັນເນາະ. ຄຽດຫຍັງເດ້. ທີ່ເວົ້າຫຍອກຈົນເກີນໄປກະເນາະ. ອໍ ບໍ່ເປັນຫຍັງເນາະ ແບບ ຄັນແມ່ນບໍ່ຫຍອກກໍຄືວ່າບໍ່ໄດ້ຫົວເດ້. ແບບຊິໜ້າບູດ ຄືແບບ ຄືມື້ວານ ເອົາ ເປັນຫຍັງນ້ອງແຕຄືໜ້າບູດໜ້າຫຍຸ້ງແທ້ວ່ານະ. ມື້ວານນີ້ໃຜມາຫາ? ໃຜມາຫາແດ່? ບ່າວຫຍັງ? ຫຼາຍເນາະ. ມີຕົວຈື່ບໍ່ໄດ້ນະ. ມີຜູ້ໜຶ່ງກໍມີສອງອ້າຍນ້ອງດອກ ຜູ້ໜຶ່ງກໍມາກ່ອນໝູ່ເລີຍຫັ້ນນະ. ບໍ່ແມ່ນ. ຊິໄດ້ຈົບຄລິບແລ້ວ ສະບາຍດີນ້ອງຫຼ້າ. ອ້າວ ສະບາຍດີ ສະບາຍດີ.